ທີ່ມະນິຍົມກຣຸບ ໄດ້ເປີດປະສົບການໃໝ່ກັບລົດໄຟຟ້າລະດັບພຣີມຽມ ຊີເກີ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຈັດກິດຈະກຳຄາລາວານເພື່ອສ້າງຄວາມໝັ້ນໃຈໃຫ້ແກ່ຜູ້ບໍລິໂພກ ໂດຍເນັ້ນຄຸນນະພາບ, ຄວາມປອດໄພ ແລະ ການສົ່ງເສີມພະລັງງານສີຂຽວ. ກຸ່ມບໍລິສັດມະນິຍົມ ຜູ້ນຳເຂົ້າ ແລະ ຈຳໜ່າຍລົດໄຟຟ້າທີ່ມີປະສົບການຫຼາຍກວ່າ 30 ປີ ໄດ້ເປີດເຜີຍຍຸດທະສາດການບຸກຕະຫຼາດລົດໄຟຟ້າໃນລາວ ໂດຍການນຳເຂົ້າແບຣນຊີເກີ ເຊິ່ງເປັນແບຣນລົດໄຟຟ້າລະດັບພຣີມຽມທີ່ມີຊື່ສຽງລະດັບໂລກ. ທ່ານ ສຸກສະໝອນ ສີຫາເທບ ປະທານ ແລະ ຜູ້ບໍລິຫານສູງສຸດ ມະນິຍົມກຣຸບ ກ່າວວ່າ ການເລືອກຊີເກີເຂົ້າມາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນຍ້ອນເຫັນເຖິງມາດຕະຖານເຕັກໂນໂລຊີ ແລະ ຄວາມປອດໄພທີ່ດີຢ້ຽມ. ນອກຈາກຊີເກີແລ້ວ ກໍຍັງມີແບຣນ ລິງ ແອນ ໂຄ ທີ່ຢູ່ໃນເຄືອດຽວກັນ ເພື່ອເປັນທາງເລືອກໃນລະດັບກາງໃຫ້ແກ່ຕະຫຼາດ. ປັດຈຸບັນ ຊີເກີລາວສາມາດສ້າງຍອດຂາຍໄດ້ແລ້ວກວ່າ 70 ຄັນ ແລະ ມີແຜນທີ່ຈະຂະຫຍາຍສູນບໍລິການມາດຕະຖານໄປທົ່ວປະເທດ ເຊັ່ນ ສະຫວັນນະເຂດ, ປາກເຊ ແລະ ຫຼວງພະບາງ. ໄລຍະຜ່ານມາ ທາງບໍລິສັດຂອງພວກເຮົາກໍໄດ້ນຳຊີເກີເຂົ້າມາເນາະ ກັບລິງໂກເຂົ້າມາ ກໍຫຼາຍພໍສົມຄວນເນາະ. ການຕອບຮັບຂອງລູກຄ້າດີຫຼາຍເນາະ ຖືວ່າເວລາລູກຄ້າໄປໃຊ້ແລ້ວຮູ້ສຶກວ່າມີຄວາມໝັ້ນໃຈ ມີຄວາມປອດໄພ ແລ້ວກໍພວກເຮົາມີສູນບໍລິການມາດຕະຖານທີ່ໄດ້ຝຶກອົບຮົມຈາກໂຮງງານມາເນາະ. ເຮົາຈະມີໂຊຣູມທີ່ເປັນມາດຕະຖານເນາະ ແລະ ສູນສ້ອມແປງທີ່ມາດຕະຖານ. ນອກຈາກນັ້ນ ພວກເຮົາຍັງມີສູນບໍລິການແຕ່ລະສາຂາຂະຫຍາຍໄປຢູ່ຕ່າງແຂວງ ຄືສະຫວັນນະເຂດ, ປາກເຊເນາະ ແລ້ວກໍມີແຜນຈະໄປທາງຫຼວງພະບາງເນາະ ເພື່ອວ່າຂະຫຍາຍການບໍລິການໃຫ້ທົ່ວເຖິງທົ່ວປະເທດເຈົ້າ. You know, now, we already sold ການອອກແບບທີ່ໂດດເດັ່ນ, ມີຄວາມພິເສດ ແລະ ແຕກຕ່າງຈາກແບຣນ EV ອື່ນ. ຄວາມປອດໄພຢູ່ໃນລະດັບສູງສຸດທີ່ໃຫ້ຄວາມໝັ້ນໃຈສູງສຸດ. ສຳຄັນ, ຊີເກີເປັນແບຣນວັດທະນະທຳໃນການສົ່ງເສີມການໃຊ້ພະລັງງານສີຂຽວ ແລະ ຍານພາຫະນະອັດສະລິຍະ. High-end brands for the EV. ກິດຈະກຳຄາລາວານຊີເກີ ວຽງຈັນ, ເມືອງເຟືອງ, ວັງວຽງ ເພື່ອເປັນການພິສູດສະມັດຕະພາບຕົວຈິງ, ຊີເກີລາວໄດ້ຮ່ວມກັບຊີເກີໄທຈັດກິດຈະກຳຄາລາວານເດີນທາງໄປຢ້ຽມຢາມເມືອງເຟືອງ ແລະ ເມືອງວັງວຽງ. ກິດຈະກຳໃນຄັ້ງນີ້ຈັດຂຶ້ນເພື່ອໃຫ້ລູກຄ້າໄດ້ທົດລອງຂັບຂີ່ລົດໃນໄລຍະໄກ, ທົດສອບຄວາມສະດວກສະບາຍ ແລະ ລະບົບການສາກໄຟ. ຫຼັງຈາກໄດ້ອອກລົດມາໄດ້ເດືອນປາຍນີ້ ກະການຄຸ້ມຄ່າຂອງການໃຊ້ລົດໄຟຟ້ານີ້ ມັນດີກວ່າລົດນ້ຳມັນຫຼາຍເນາະ. ເພາະວ່າຂ້າພະເຈົ້າກໍເປັນຄົນມັກເດີນທາງແດ່ ມັກທ່ຽວ ມັກໄປທົ່ວທີບທົ່ວແດນ. ກໍຄິດເບິ່ງວ່າອອກລົດມາເດືອນໜຶ່ງນີ້ຂີ່ໄປ 7000 ກວ່າໂລແລ້ວເນາະ ເດືອນດຽວ. ຖ້າເປັນນ້ຳມັນນີ້ເຮົາຊິໝົດໄປເທົ່າໃດ? ລົດຊີເກີນີ້ເປັນລົດທີ່ມີຄວາມປອດໄພ ເພາະວ່າທຸກຄົນກໍຈະຮູ້ ແລະ ຖ້າທຸກຄົນໄດ້ສຶກສາ ຊີເກີນີ້ຈະຢູ່ໃນຕະກູນຂອງວອນໂວ. ວອນໂວນີ້ເປັນລົດທີ່ປອດໄພທີ່ສຸດໃນໂລກເນາະ. ເພາະສະນັ້ນເຄືອຂ່າຍຂອງເຂົາເຈົ້າມັນກໍຕ້ອງປອດໄພຄືກັນ. ການເຂົ້າມາຂອງຊີເກີພາຍໃຕ້ການບໍລິຫານຂອງກຸ່ມບໍລິສັດມະນິຍົມ ຖືວ່າເປັນບາດກ້າວສຳຄັນໃນການຍົກລະດັບວົງການລົດໄຟຟ້າໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກ້າວສູ່ມາດຕະຖານລະດັບສາກົນ, ພ້ອມທັງຕອບໂຈດການອະນຸລັກສິ່ງແວດລ້ອມຢ່າງຍືນຍົງ.